ສາວອາແຕ ນ້ອງມີໂທລະສັບບໍ່? ມີ ແຕ່ແບບຜູ້ບ່າວມາຂຶ້ນແບບມາຫຼິ້ນຢູ່ບ້ານຂ້ອຍ ແບບຂຶ້ນແບບ ເຂົາລັກເລີຍບໍ່? ເຂົາລັກ. ຜູ້ບ່າວມາຫຼິ້ນເຈົ້າ ແລ້ວກະເຂົາເຈົ້າລັກໂທລະສັບເຈົ້າເລີຍ. ເຈົ້າຊື້ຈັກລ້ານນ້ອງ? ລ້ານຫ້າ. ລ້ານຫ້າ. ອໍ ຖ້າວ່າມື້ໜ້າມີຜູ້ບ່າວ FC ຝັ່ງລາວຝັ່ງໄທຊື້ໃຫ້ ຊິເອົາບໍ່? ເອົາເນາະ. ເອົາເນາະ. ເຈົ້າຢາກໄດ້ໂທລະສັບຫຍັງນ້ອງ? ໂທລະສັບຫຍັງກໍໄດ້. ໂທລະສັບຫຍັງກໍໄດ້. ນີ້ຄືເຮືອນຄົວສາວອາແຕເດີທຸກຄົນ. ໂອ້ຍ ໜ້າສົງສານຫຼາຍທຸກຄົນນີ້ ກິນກັບແຈ່ວເລີຍ. ເຂົາລັກເຂົາເມືອເລີຍ. ຄັນເຂົາປຸກຂ້ອຍກໍແບບ ໂອ້ ຜູ້ບ່າວຂຶ້ນກໍຕື່ນຂຶ້ນມາຖາມແບບວ່າກີ້ແມ່ໝູ່ຖາມວ່າ ມີບໍ່ຜູ້ບ່າວຂຶ້ນມາ ເຂົ້າໄປລະຫວ່າງ 10 ໂມງມີ ແຕ່ເຂົາຂຶ້ນແລ້ວເຂົາລົງ. ເຂົາບໍ່ໄດ້ລົມໃຫ້ເຈົ້າເລີຍ? ບໍ່. ໂອ້ ເຂົາບໍ່ໄດ້ປຸກເຈົ້າເລີຍເນາະ ສຽບໄວ້. ເຈົ້າຊາກໄວ້? ບໍ່ ເຂົາບໍ່ໄດ້ຊາກ ຂ້ອຍເອົາໄວ້ຢູ່ຕົວຂ້ອຍນັ້ນແຫຼະ. ອໍ ເອົາໄວ້ຢູ່ຂ້າງໆເຈົ້າ. ໂອ້ ທຸກຄົນເອີຍ ເອົາໄວ້ຢູ່ຂ້າງໆ ກໍເລີຍລັກເລີຍ. ເຈົ້າກໍວ່າບໍ່ຮູ້ເມືອ ຄັນເຈົ້າຮູ້ເມືອນີ້ຈັບກອດໂລດເນາະ. ຢອກນ້ອງທຸກຄົນເອີຍ. ເບິ່ງນ້ອງກໍຊິເສົ້າໆແດ່ທຸກຄົນ ໂທລະສັບເສຍ ໂທລະສັບ ໂທລະສັບເສຍ ໂທລະສັບເສຍ. ໂອ້ ນ້ອງເນາະ ເຈົ້າຕື່ນຂຶ້ນມາແລ້ວກໍ ພໍກໍຮູ້ໂຕແລ້ວກະເສຍໃຈບໍ່? ເສຍໃຈ. ເຈົ້າໄຫ້ບໍ່ນ້ອງ? ບໍ່ ບໍ່ໄດ້ໄຫ້. ບໍ່ໄດ້ໄຫ້. ເຂົາກໍບໍ່ໄດ້ໄດ້ມາ. ແມ່ນ. ໄຫ້ກໍບໍ່ໄດ້ເນາະ. ໄຫ້ກໍບໍ່ໄດ້ຄືນດອກ. ແຕ່ມັນເສຍແລ້ວ ໃຫ້ມັນເສຍໄປ. ໂດຍ ໂດຍ ໂດຍ. ເຮັດແນວໃດ? ຖ້າບຸນວາສະໜາເຮົາກໍໄດ້ຄືນເນາະ. ໂທລະສັບ ໂທລະສັບຫຍັງ? ໄອໂຟນບໍ່? ບໍ່ ວ່າຫາໄອໂຟນ. ອັນນັ້ນນະ ເທັກໂນບໍ່? ແມ່ນ. ອໍ ເທັກໂນ ສ່ວນຫຼາຍກໍຈະໃຊ້ເທັກໂນ ກະຍີ່ຫໍ້ແອນດຣອຍນີ້ແຫຼະ ຈະບໍ່ແມ່ນນະ ບໍ່ແມ່ນນະ ໂອບໂປ ບໍ່ແມ່ນແອັບເປິ້ນ ບໍ່ແມ່ນນະ OS ຖ້າ OS ຈະເປັນໄອໂຟນ. ກະເສຍໃຈເນາະເຈົ້າເນາະ. ກິນເຂົ້າຢູ່ບໍ່? ຢ້ານວ່າເສຍໃຈນຳໂທລະສັບບໍ່ໄດ້ກິນເຂົ້າ. ບາງຄົນນະ ໂທລະສັບເສຍເຂົາເຈົ້າໄຫ້ເດ້ນ້ອງເດ້. ແຕ່ເຈົ້າ ໂອ້ ເຂັ້ມແຂງເນາະ ເຂັ້ມແຂງ ເຈົ້າບໍ່ໄຫ້. ໂອ້ ຄັນເປັນອ້າຍນີ້ໄຫ້ແທ້ ອີ່ຫຼີ. ໂທລະສັບເສຍ ໄຫ້ແນ່ນອນ. ໂທລະສັບເສຍນີ້ສ່ຳວ່າ ໂອ້ຍ ໂທລະສັບນີ້ສ່ຳວ່າກັບເມຍນະ ຕື່ນຂຶ້ນມາແລ້ວຈັບໂລດ. ອີ່ຫຼີ ຂາດບໍ່ໄດ້ອີ່ຫຼີໂທລະສັບ. ເອົາໄປຊຸມແມ່ໄພຊັ້ນ. ໜ້າສົງສານຫຼາຍພີ່ນ້ອງເອີຍ ເພາະວ່າໂທລະສັບນ້ອງກໍເສຍແລ້ວ ນ້ອງວ່າ ໂອ້ຍ ຜູ້ບ່າວເນາະ ໜ້າເອັນດູ. ແມ່ນ ຜູ້ບ່າວຊຸມື້ນີ້ແບບວ່າ ໂອ້ຍ ຄົນໃນນອກເຮົາຫາເງິນບໍ່ເປັນທຸກຄົນ ແລ້ວກະ ແມ່ນ ອາໄສແບບວ່າອຳພາງວ່າໄປຫາຜູ້ສາວ ສຸດທ້າຍໄປລັກເຄື່ອງຜູ້ສາວຊ້ຳ. ພໍໄດ້ບໍ່ຮູ້ເລີຍວ່າເປັນບ້ານໃດ ບ້ານໃດມາຫຼິ້ນສູ່ເຈົ້ານະ. ອໍ ກໍຄື 10 ໂມງເນາະ ພໍດີນອນຫຼັບນອນມ່ວນແຫຼະ. ຄັນວ່າຄົນພາຍໃນເມືອງເຮົານີ້ຮູ້ບໍ່? ບໍ່ແຫຼະ ບໍ່ຮູ້ເນາະ. ຄັນຮູ້ຈັກ ຄັນເຂົາມາຫຼິ້ນ ຄັນວ່າບ້ານໃກ້ໆນີ້ຮູ້ເນາະ. ໂອ້ ແບບນີ້ເປັນໜ້າສົງສານນ້ອງອີ່ຫຼີ. ບ້ານຂ້ອຍສອງເທື່ອແລ້ວເຂົາລັກ ເຂົາລັກເຄື່ອງ ເຄື່ອງຂອງຜູ້ສາວເບິດເລີຍ. ໂອ້ ເຂົາ ເຄື່ອງນຸ່ງນີ້ບໍ່? ແມ່ນ. ໂອ້ ລັກຮອດໂສ້ງເສື້ອພຸ້ນ ມັນທຳມະດາ. ເອົາ ຜູ້ສາວໄດ້ໄປໃສ? ເຂົານອນ ເຂົາບໍ່ຮູ້. ນອນ ເມືອ. ເອົາ ໄປລັກຢູ່ບົນຫ້ອງ ຫ້ອງນອນເລີຍ? ບໍ່ ເຂົາ ແຕ່ຂ້ອຍເຈົ້າຢູ່ແບບ ເຈົ້າ ແບບວ່າເຂົາຕາກໄວ້ບໍ່? ແມ່ນ. ໂອ້ ເຂົາຕາກໄວ້ຢູ່ລຸ່ມພຸ້ນ. ຕາກໄວ້ຢູ່ຕະຫຼາດ. ເຂົາຊັກ ເຂົາກໍຕາກໄວ້ ຕື່ນຂຶ້ນມາເບິ່ງເບິດແລ້ວເຂົາເອົາ. ເບິດແລ້ວເນາະ. ເຂົາບໍ່ໄດ້ ເຄື່ອງຜູ້ຍິງນະ ເອົາສິ້ນອີ່ຫຍັງເອົາໝົດ. ເອົາໝົດ. ໂອ້ ປາໂຕ ຄືຊິແມ່ນພວກສູບຢາແລ້ວເນາະ ແລ້ວກໍຊິເອົາມາຂາຍທຸກຄົນເດີ. ເພາະວ່າຊຸມື້ນີ້ ໂອ້ ໃນໝູ່ບ້ານເຮົາວຸ່ນວາຍເນາະນ້ອງເນາະ. ບາງຄົນກໍຜິດຕີກັນ ຍາມບຸນຍາມສິນ ຍາມກິນງະບໍ ກໍປະມານສ່ຳນີ້. ເພາະວ່າຄັນວ່າຢູ່ໃນເມືອງ ໂອ້ ແຮ່ງກະເຕັກເນາະ ວຸ່ນວາຍ. ອັນນີ້ກະຂະໜາດຢູ່ນອກເດ້ ກະຍັງວຸ່ນວາຍ. ຜູ້ຍິງໃນກາງຄືນນີ້ໄປບໍ່ໄດ້ເນາະ ຢ້ານ ເພາະວ່າມີໂຈນຫຼາຍ ຄົນທີ່ສູບຢາຫຼາຍທຸກຄົນເດີ. ເອົາ ຈັ່ງໃດກະສູ້ໆເດີ. ຈັ່ງໃດກະ ຖ້າວ່າມື້ໜ້າມີຜູ້ບ່າວ FC ຝັ່ງລາວຝັ່ງໄທຊື້ໃຫ້ ຊິເອົາບໍ່? ເອົາເນາະ. ເອົາເນາະ. ເຈົ້າຢາກໄດ້ໂທລະສັບຫຍັງເນາະ? ໂທລະສັບຫຍັງກະໄດ້. ໂທລະສັບຫຍັງກະໄດ້. ອໍ ປ່ຽນ ເອົາໂນເກຍເນາະ. ໂທລະສັບຫຍັງກະໄດ້ເນາະ ພຽງແຕ່ມີໂທລະສັບ. ແບບວ່າຍີ່ຫໍ້ກະລຸ້ນໃດກະໄດ້ ເພິ່ນວ່າເນາະ. ແມ່ນ ແຕ່ບໍ່ຕິເນາະ ຄືກັນກັບຜູ້ບ່າວເນາະ. ໂທລະສັບນ້ອງເສຍນະ ປະມານຈັກເດືອນລະ? ອາທິດໜຶ່ງ. ອາທິດໜຶ່ງ. ເອົ້າ ທິດໜຶ່ງນີ້ນະ. ໂອ້ ທິດນີ້ບໍ່ ຫຼືວ່າທິດກ່ອນນະ? ທິດກ່ອນເນາະ. ກ່ອນ. ທິດກ່ອນ. ຄິດວ່າຊິໄດ້ເຟສສາວອາແຕ່ ສຸດທ້າຍບໍ່ໄດ້ຊ້ຳ. ເພິ່ນຫາໂທລະສັບເສຍ. ບໍ່ໄດ້ເຟສກໍບໍ່ໄດ້ເປັນຫຍັງ ໄດ້ໃຈນ້ອງມາຖ່າຍຕະຫຼອດແລ້ວກໍແລ້ວ. ກໍຄືສູ່ອ້າຍມາຫາເຈົ້າຕະຫຼອດໄດ້ບໍ່? ໄດ້ເນາະ. ໄດ້ເນາະ. ຫັ້ນ ປະມານ 3 ໂມງ 2 ໂມງໄດ້. ອໍ ຄັນຖ້າແຕ່ເຊົ້ານ້ອງໄປເຮັດງານເນາະ ຄືວ່າໄປລ້ຽງງົວ ສາວລ້ຽງງົວຄູ່ມື້ຄູ່ວັນ ທຸກຄົນເອີຍ. ຈັກໂມງນ້ອງໄປລ້ຽງງົວນະ? 10 ໂມງ. 10 ໂມງ. ໂອ້ ສົມມຸດວ່າອ້າຍມາແຕ່ 8 9 ໂມງກໍທັນເນາະ. ໄປແລ້ວກໍໄປນຳເຈົ້າເລີຍ ໄປໄດ້ບໍ່? ໄປລ້ຽງງົວນຳເຈົ້າ. ໄດ້. ໄດ້ເນາະ. ໄດ້ເນາະ. ໄກບໍ່ບ່ອນຈະໄປນະ? ໄກ. ໄກ. ຈະຍ່າງເອົາ ຫຼືວ່າຂີ່ລົດ? ຍ່າງເອົາ. ຍ່າງເອົາ. ຕາມທາງບໍ່? ໄປຕາມທາງ. ລ້ຽງງົວຕາມທາງເລີຍ ຕາມເສັ້ນທາງເລີຍເນາະ. ສະບາຍເນາະ. ໄປທາງໃດ? ທາງແກ້ງລີນ ຫຼືວ່າທາງອັນນະ? ທາງບ້ານສະແຫຼງ. ທາງບ້ານສະແຫຼງ. ອໍ ທາງບ້ານສະແຫຼງ. ໂດຍ ໂດຍ ໂດຍ. ໂອ້ ນ້ອງເວົ້າເປັນເດ້ທຸກຄົນເດ້. ເກັ່ງເນາະ. ສາວໄປ ສາວໄປນີ້ບໍ່ສ່ຳນີ້ເດ້. ແມ່ນ ກະລາວເວົ້າບໍ່ໄດ້ຄ່ອຍເດ້. ສອງມາກະບໍ່ໄດ້ອາຍເລີຍລາວເວົ້າ. ແມ່ນ ລາວບໍ່ໄດ້ ຫາກະເຂົ້າຄັ້ງແລກ. ແມ່ນ. ກະດີໃຈນຳທີ່ນ້ອງມີຄວາມສາມາດ. ປານນີ້ຍັງບໍ່ມາຢູ່ເນາະ ອີ່ພໍ່ອີ່ແມ່ເຈົ້າ. ອ້າຍເຈົ້ານະເອົາເມຍແລ້ວບໍ່? ຮະ? ບໍ່. ບໍ່ ຍັງໂສດ. ຍັງບໍ່ໄດ້ເອົາ. ຈັກປີອ້າຍເຈົ້ານະ? ໄດ້ບໍ່? 16 ປີ. 16 ປີ. ໂອ້ ເຈົ້າຄັນຊັ້ນຄືຜູ້ທີສອງເນາະ. ໂອ້ ເຈົ້າເປັນລູກຜູ້ທີສອງເນາະ. ລູກຜູ້ທີສອງ. ເອົາ ອີກ 2 ປີເພິ່ນວ່າຊິເອົາ. ອີກ 2 ປີໄດ໋ ເພິ່ນວ່າ 10 ວ່າຖ້າໃຜຖ້າໄດ້ກໍຖ້າໄດ້ ຖ້າບໍ່ໄດ້ເລີກກັນ. 10 ເທົ່າໃດ? 15 16 ເນາະ. ແມ່ນ. ຕອນນີ້ກໍຄື 14 14 2026 ນີ້ບໍ? 2025 ກໍ 13. ເອີ ແມ່ນ. 15 ບໍ? 2024. ຂ້ອຍເລີ່ມເປັນຜູ້ສາວແຕ່ອາຍຸ 13. ໂອ້ ເລີ່ມເປັນຜູ້ສາວຕັ້ງແຕ່ອາຍຸ 13 ປີ. ໃຫຍ່ມາຮອດ 14 ປີກໍຊິເອົາຜົວແລ້ວ. ຈະໄປນອນເຮືອນນະ ເຮືອນໝູ່ນະ ຕອນອາຍຸຈັກປີ? 13. 13 ປີ. 13 ປີ. ໂອ້ ກໍເຄີຍໄປຢູ່ບໍ່ນຳຜູ້ບ່າວ? ບໍ່ເຄີຍ. ເອີ ເຄີຍແຕ່ລົມກັນຢູ່ເຮືອນ. ເຄີຍແຕ່ເຂົາເຈົ້າມາຫຼິ້ນຢູ່ເຮືອນເນາະ ບໍ່ເຄີຍໄປນຳຜູ້ບ່າວ. ເປັນຜູ້ສາວນະແຕ່ 13 ປີເນາະ. ຕອນນີ້ກໍ 14 ປີ ເພາະວ່າໃນຊົນນະບົດອັນນີ້ກໍຄື 15 16 ປີກໍຊິເອົາຜົວແລ້ວ ຢ້ານເຖົ້າເນາະ. ຢ້ານເຖົ້າ ເຂົາບໍ່ມັກ. ບໍ່ເອົາຜົວນີ້ຄືເຂົາວ່າ ອາຍຸ 15 16 17 ເຂົາບໍ່ມັກແລ້ວ ເພາະວ່າ ໂອ້ ບໍ່ມັກແລ້ວ. ເຂົາມັກແບບຜູ້ຍິງ ຖ້າອາຍຸ 12 ເອົາ 11 ເລີຍໄປ. ອາຍຸ 14 15 ເຂົາມັກ. ເອີ ພໍດີ ພໍດີຂຶ້ນສາວເນາະ. 14 15 ແລ້ວຜູ້ບ່າວມັກເນາະ. ອໍ ບັດຜູ້ບ່າວ ອັນນັ້ນຜູ້ບ່າວເດ້ ຄືຊຸເຈົ້າເປັນຜູ້ສາວນີ້ ເລືອກຜູ້ບ່າວປະມານອາຍຸເທົ່າໃດເອົາ? ອາຍຸອ້າຍກໍຄົບ. ອໍ ອາຍຸອ້າຍກໍຄົບ ລຸ້ນ 30 ອາຍຸ 15 16 17. ອໍ ເທົ່ານັ້ນເນາະ. ເນາະ. ຄັນຖ້າຮອດອາຍຸ 30 ຫຼື 40 ເອົາໄດ້ບໍ່? ຄັນເຂົາມັກກໍເອົາໄດ້. ໂອ້ ອໍ ຄັນເຂົາມັກກໍເອົາໄດ້ເນາະ. ທຸກຄົນ ໂອ້ ທຸກຄົນ ບໍ່ເລືອກເນາະ. ບໍ່ເລືອກ ບໍ່ເລືອກເນາະ ລົມໄດ້ເນາະ ສາວແຕ່ເນາະ. ອັນນີ້ເຮືອນຄົວເຈົ້າບໍ່ນ້ອງ? ແມ່ນ. ຮະ? ແມ່ນ. ເຮືອນຄົວເຈົ້າບໍ່? ອໍ ທຸກຄົນເອີຍ ນີ້ຄືເຮືອນຄົວສາວອາແຕເດີ. ມີຫຍັງແດ່ ເອົາໄວ້ຫຍັງນະ? ໝາກງາບໍ່? ແມ່ນ. ໝາກງາບໍ່? ຈັກໝາກງາຈັກໝາກຫຍັງ ທຸກຄົນເອີຍ. ກະສາລີເນາະ ແຕ່ຫຼັງຄາເຮືອນນີ້ກໍຄືເຂົາເຈົ້າຈະເອົາໄວ້ແນວພັນສາລີ ທຸກຄົນເອີຍ. ນີ້ ເບື້ອງນີ້ກໍແມ່ນ ເບື້ອງນີ້ກໍແມ່ນ ບ່ອນເອົາໄວ້ອັນນ່າ ເຄື່ອງຖ້ວຍຈະບໍ່ມີເນາະ. ນີ້ກໍຈະເປັນຖ້ວຍບ່ວງຂອງນ້ອງເລີຍ. ຖ້ວຍບ່ວງຂອງເຈົ້າກໍປະມານສ່ຳນີ້ເນາະ. ໂອ້ ຄັນມີເງິນນີ້ເຈົ້າຊິເຮັດຢູ່ໃສເຮືອນຄົວ? ກໍຊິເຮັດຢູ່ນີ້ແຫຼະ ເຮືອນນີ້ກະເອົາລົງ. ເຮືອນນີ້ກະ ຊິມ້າງອອກ. ກໍຊິເຮັດໃຫຍ່ໆອີກເນາະ. ອໍ ເບື້ອງນີ້ ເບື້ອງນີ້ບັດໃສ່ກະເບື້ອງ. ກວ້າງບໍ່ຊິເຮັດນະ? ຖ້າວ່າມີສັງກະສີນະ ຊິເຮັດກວ້າງບໍ່? ແຄ່ສັງກະສີ 10 ລ້ານ. ໂອ້ ສັງກະສີມັນໜາເນາະ. ອໍ ທຸກຄົນເອີຍ ສຸກແລ້ວບໍ່ເຂົ້າເຈົ້ານະ? ຍັງ. ຍັງ ດົນແທ້ເນາະ. ບັງເອີນໄດ້ພໍ້ນ້ອງມື້ນີ້ທຸກຄົນເອີຍ. ນີ້ຄືຊິບໍ່ມີອາຫານກິນແຫຼະ ກິນແຕ່ແຈ່ວທຸກຄົນ. ໂອ້ຍ ໜ້າສົງສານຫຼາຍທຸກຄົນນີ້ ກິນກັບແຈ່ວເລີຍ. ສຸກແລ້ວເນາະ ເຂົ້າເຈົ້າເນາະ. ໂອ້ ໄວເນາະ. ແມ່ນ ໄວເດ້ທຸກຄົນເອີຍ. ຖ້າຜູ້ໃດມາໄດ້ເມຍເປັນສາວລາວນີ້ ໂອ້ ທຸກຄົນເອີຍ ບອກເລີຍ ການງານນີ້ບໍ່ເຮັດກໍໄດ້ ສາວລາວຈັດການເອງໂລດ. ໜຶ້ງເຂົ້າເປົ່າໄຟ ນ້ອງກໍຮັບຜິດຊອບໝົດ. ແມ່ນ. ໃນເຮືອນເຈົ້ານີ້ ສ່ຳນີ້ນະ ກຸ້ມບໍ່ ຕອນແລງນະ? ກຸ້ມ. ຄັນຕອນເຊົ້າຄືຊິຫຼາຍກວ່ານີ້ບໍ່? ໂອ້ ເບິ່ງມວຍເຈົ້ານີ້ ຄັນຕອນເຊົ້ານີ້ ໂອ້ ເນາະ ເພື່ອຊິສຸກນີ້ ພໍແຮງໄດ້ເຂົ້າຫຼາຍ ອັນນີ້ເຂົ້າບໍ່ໄດ້ຫຼາຍປານໃດ. ຄັນວ່າບໍ່ໄດ້ໜຶ້ງແຕ່ດຶກນີ້ ປາດໂທ້ ຍັງຊິຮອດ 8 ໂມງ 9 ໂມງ ເພິ່ນກໍຊິສຸກ. ຕອນເຊົ້ານີ້ຜູ້ໃດໜຶ້ງນ້ອງ? ແມ່ ເຈົ້າເນາະ. ເຈົ້າກໍສະແດງວ່າຍັງບໍ່ທັນເມືອແຕ່ລຸ່ມບ່າວ. ໂອ້ ຍັງບໍ່ທັນໄດ້ເມືອ ມາແຕ່ເຮືອນໝູ່ເນາະ. ຍັງເມືອແຕ່ ເຂົາວ່າຍັງບໍ່ທັນເມືອແຕ່ເຮືອນໝູ່. ຢອກນ້ອງທຸກຄົນເດ້. ແມ່ນຫຍັງເກາະ? ຕັກນ້ຳ. ອໍ ໂອ້ ເມືອລະໄປຕັກນ້ຳເນາະ. ຊິກິນ ແຕ່ມາແຕ່ເຮືອນບໍ່ ປະມານຈັກໂມງ? 5 ໂມງບໍ່? ແບບ ຕອນເຊົ້າຢູ່ ຕັກນ້ຳຢູ່ ໃກ້ບໍ່? ໃກ້. ຕັກນ້ຳ ນ້ຳກິນນີ້? ໃກ້ອີ່ຫຼີບໍ່? ບັດນ້ຳໃສ່ເດ້ ຢູ່ໃສ? ນ້ຳບາດານ. ນ້ຳບາດານເນາະ. ຄັນນ້ຳມາແບບວ່ານ້ອງຊິອາບ ອາບນ້ຳເຊບໍ່ນ້ອງ? ເຊລະນອງບໍ່? ເຊລະນອງບໍ່? ອໍ ເຊລະນອງເນາະ. ຄືໝູ່ບ້ານຜູ້ໄທຕິດກັບແຄມເຊລະນອງເນາະ. ແມ່ນ. ກັບບ້ານອັນນ່າ ບ້ານແກ້ງລີ້ນທຸກຄົນເດ້. ແມ່ນໆໆ. ຫຼັງຈາກເຈົ້າຊ່ວຍເຂົ້າແລ້ວກະຈະໄປໃສຕໍ່ບາດນີ້? ໄປຕັກນ້ຳ. ໄປຕັກນ້ຳ. ໂອ້ ທຸກຄົນເນາະ ໄປຕັກນ້ຳອີກ. ແລ້ວພວກອ້າຍຂໍໄປນຳໄດ້ບໍ່? ໄດ້. ໄດ້ເນາະ. ໂອ້ ຈັບບໍ່ໂລດເນາະ ມືເຈົ້ານະບໍ່ຮ້ອນ. ຮ້ອນເລີຍເນາະ. ບໍ່ຮ້ອນເລີຍ. ຊິນແລ້ວເນາະ. ຊິນແລ້ວ. ລອງຈັບເອົາໂລດທຸກຄົນເອີຍ. ຄັນຖ້າເປັນບ່າວວົງກັບບ່າວດົງນີ້ແລ້ວເດ້. ໄປແມ ບ່າວດົງ ໄປລອງແມຂອງ. ບໍ່ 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 ບໍ່ລອງເລີຍ ເພາະວ່າມືຂ້ອຍຍັງອ່ອນ. ປະມານຈັກຕິບນີ້? ຕິບໜຶ່ງ. ໃສ່ຕິບດຽວເລີຍ. ອໍ ກຸ້ມເຈັດຄົນກິນທຸກຄົນເລີຍ. ແນວນັ້ນເລີຍ. ຮຽບຮ້ອຍ. ຮຽບຮ້ອຍເລີຍ. ໂອ້. ອໍ ໂຕ ເຂົ້າມາຮອດຢູ່ນີ້ສະບາຍທຸກຄົນເລີຍ. ຄັນໂຈນມານີ້ກໍແລ້ວ ເອົາໄປນີ້ກໍ ເອົາໄປນີ້ບໍ່ມີກິນເລີຍ. ຄັນໂຈນຂະໂມຍໄປນີ້ແລ້ວ ສາວອາແຕະບໍ່ໄດ້ກິນເຂົ້າ. ຊິໄປຕັກນ້ຳບໍ່? ຕັກນ້ຳກິນ. ຢູ່ໃສ ຢູ່ໃສນ້ຳ ນ້ຳຫຍັງ? ຈົ້າຊິຕັດນ້ຳບາດານນີ້? ນ້ຳບາດານບໍ່? ໂອ້ ຕັດນ້ຳກິນເດ້. ນ້ຳກິນ ຖ້ານ້ອງເມືອກ່ອນ. ຖ້ານ້ອງເມືອກ່ອນ. ໃຊ້ລົດຈັກ. ຕອນນີ້ກໍຄືອອກຈາກເຮືອນນ້ອງ ກະນ້ອງວ່າຊິໄປຕັກນ້ຳພຸ້ນ. ຜູ້ສາວບໍ່ນະ? ສາວນ້ອຍບໍ່? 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 ແຕ່ ໂອ້ ຮະ? ນ້ອງອາວອນ. ໂອ້ ເດ້ທຸກຄົນ ພຸ້ນ ນ້ອງກໍຊິໄດ້ເມືອພຸ້ນ. ບັນຍາກາດໃນໝູ່ບ້ານນີ້ກໍສຸດຍອດເນາະ. ແມ່ນ ຍາມແລງໆມ່ວນຫຼາຍເດ້. ເຮົາກໍຈະໄດ້ນຳສາວແຕ້ວ່າຢູ່ໃສນ້ຳບາດານ ເພາະວ່າຢູ່ໃນເຮືອນຊານບໍ່ມີນ້ຳບາດານທຸກຄົນ. ຍັງໄກບໍ່ສາວແຕ້? ຮອດແລ້ວເນາະນ້ຳ. ຮອດແລ້ວທຸກຄົນເອີຍ. ບ້ານສວນໄດຍະ. ເອີ ນີ້ຕັກນ້ຳແລ້ວທຸກຄົນ ທັງນ້ຳກິນເດີ. ອັນນີ້ນ້ຳທີ່ສາວແຕ້ໄປຕັກເດີ. ຕັກໃສ່ນ້ຳບາດານທຸກຄົນ. ແມ່ນໝົດໝູ່ບ້ານເລີຍບໍ່ນ້ອງ? ໂອ້ ໃສ່ນ້ຳບາດານອັນດຽວທຸກຄົນ. ຄັນນ້ຳບາດານເພແລ້ວກໍແລ້ວ ບໍ່ໄດ້ໃສ່ເລີຍ. ແມ່ນ. ເຂດຊົນນະບົດ ບັນຍາກາດຍາມແລງໆທຸກຄົນ. ມ່ວນໆ ທຸກຄົນ. ແມ່ນ ບັນຍາກາດມ່ວນໆ. ໃນໝູ່ບ້ານນີ້ກໍຄືຕົ້ນໄມ້ຫຼາຍໆ ທຸກຄົນເອີຍ ພຸ້ນ. ນ້ຳນີ້ຫຼາຍອີ່ຫຼີເນາະ ມັນອອກຫຼາຍອີ່ຫຼີ. ເອົາ ສູບເຂົ້າໄປບາດນີ້. ຊ່ວຍແມ່ບໍ່ດົງ ຊ່ວຍນ້ອງແມ່. ມາ ເອົາຄົນລະຂ້າງໂລດ. ນ້ຳນີ້ຫຼາຍເລີຍເນາະ. ດົນລະບໍ່ ສາວແຕ້? ນ້ຳດົນລະບໍ່? ໂອ້ ຕອນເຈົ້າເປັນເດັກນ້ອຍ ຍັງບໍ່ໄດ້ເກີດ. ໂອ້ ແຕ່ເຈົ້າຍັງໃຊ້ໄດ້ເນາະ. ຄິດວ່າມັນເພແລ້ວ ແລ້ວເຈົ້າຊິໃຊ້ບໍ່ໄດ້. ຄັນວ່າເຈາະນີ້ ໂອ້ ຄັກເນາະ. ຢູ່ໃນໝູ່ບ້ານນີ້ ນ້ຳມັນແບບວ່າມັນບໍ່ເລິກ. ແມ່ນ. ເອົາ ສາວແຕ້ກໍຊິໄດ້ກັບບ້ານແລ້ວ. ອຶບ ບາດນີ້ໄປ ໄປ ຂຶ້ນ. ໂອ້ ຈາກເຮືອນນ້ອງກໍມັນໄກເດ້ທຸກຄົນເດ້. ໄກເຕີບ. ສາວແຕ້ນີ້ຍ່າງໄວເດ້ເນາະ. ໄວອີ່ຫຼີ. ໂອ້ ເພິ່ນມັກກໍຕ້ອງຍ່າງໄວແລ້ວເນາະ ເພື່ອຊິຮອດເຮືອນຂອງນ້ອງ ບໍ່ແມ່ນເລື່ອງງ່າຍເລີຍທຸກຄົນເດີ. ແມ່ນ. ເບິ່ງ ສາວ ອັນນີ້ຄືຊິແມ່ນທາງເມືອບ້ານ ທາງເມືອບ້ານນ້ອງ ຫຼືວ່າເຮືອນນ້ອງ. ແມ່ນ. ໃນໝູ່ບ້ານເຈົ້ານີ້ກະມ່ວນເນາະ. ມ່ວນ ຍາມແລງໆ ບັນຍາກາດມ່ວນໆຫຼາຍ. ແມ່ນ. ດີໆ. ຕົ້ນໄມ້ຫຼາຍທຸກຄົນເດີ. ຖ້າຜູ້ໃດໄປຢ້ຽມໄປຢາມນີ້ ໂອ້ ບອກເລີຍ ທຳມະຊາດນີ້ໂຄດງາມເລີຍ. ອັນນີ້ຄືດິນນ້ອງເດ້ ນີ້ ເຮັດຮົ້ວໄວ້. ໂອ້ ອ້ອມໄວ້ເນາະ. ອ້ອມໄວ້. ເຮັດດິນພວກເຈົ້າບໍ່? ເຮັດດິນເຂົາ. ຊື້ແລ້ວ 3 ລ້ານ. ເອີ ຊື້ແລ້ວ. ຊື້ແລ້ວເນາະ. ໂອ້ ຊື້ຖືກໆເນາະ. ດິນຫຍ້າ. ອໍ ດິນປູດິນຫຍ້າເນາະ. ໂອ້ ເນາະ. ຍ່າງໄວອີ່ຫຼີສາວແຕ້ ທຸກຄົນເດີ. ໂອ້ ອຶບ ຮຽບຮ້ອຍ ຮຽບຮ້ອຍ. ທົນໜັກອີ່ຫຼີທຸກຄົນເອີຍ ບ່າຂອງນ້ອງ. ເກັ່ງໆໆໆ ເກັ່ງຫຼາຍ ເກັ່ງຫຼາຍ. ເອົາ ກະຕິກນ້ອງກໍນ້ອຍໆ ທຸກຄົນເອີຍ. ແມ່ນ ສອງສາມຄຸ ເອົາ ສອງຄຸກໍເຕັມເລີຍ. ເອົາ ສາວແຕ້ ຫຼັງຈາກເຈົ້າໄປຕັກນ້ຳແລ້ວ ເຈົ້າກໍຊິໄປໃສຕໍ່? ໄປອາບນ້ຳ. ໄປອາບນ້ຳອີກ. ໂອ້ ຈັ່ງໃດອ້າຍກໍຊິຂໍກັບກ່ອນເດີ. ຈັ່ງໃດກໍຂໍຂອບໃຈທີ່ໄດ້ຮູ້ຈັກ. ມື້ໜ້າຖ້າອ້າຍຊິໄປຢ້ຽມໄປຢາມນີ້ກໍໄປໄດ້ຄືເກົ່າບໍ່? ໄປໄດ້. ໄປໄດ້ເນາະ. ມື້ໜ້າອາດຊິພໍ້ພໍ່ເຖົ້າແມ່ເຖົ້າ. ມື້ນີ້ພໍ້ແຕ່ນ້ອງຄົນດຽວ. ມື້ນີ້ພໍ້ແຕ່ນ້ອງ. ນ້ອງວ່າເມືອນຳອ້າຍບໍ່ໄດ້ເດີ ຖ້າພໍ່ເຖົ້າແມ່ເຖົ້າມານີ້ເມືອນຳອ້າຍໄດ້. ເອົາ ທຸກຄົນ ຕອນນີ້ກະບ່າວວົງກະຊິໄດ້ປິດສ່ຳນີ້ກ່ອນ ເພາະວ່າຄລິບໜ້າກະມາພົບມາພໍ້ກັບນ້ອງໃໝ່ ນ້ອງອາແຕເນາະ ອາຍຸ 14 ປີ. ໂດຍ ຈັ່ງໃດຄລິບນີ້ກະບ່າວວົງກະຊິຂໍຈົບໄວ້ເທົ່ານີ້ກ່ອນ. ຄລິບໜ້າກະມາພໍ້ກັນໃໝ່. ຂໍກ່າວຄຳວ່າສະບາຍດີ ບາຍບາຍ. ບາຍບາຍ.